ທາຍສະບາຍດີທຸກຄົນ. ມື້ນີ້ກໍຜັກທີ່ຫວ່ານເມລັດ ແລ້ວກໍຄຸມຜ້າໄວ້ ກໍໄດ້ເປີດຜ້າເປັນທີ່ຮຽບຮ້ອຍແລ້ວ ເພາະວ່າຄົບ 3 ວັນ. ຄົບ 3 ວັນເຮົາກໍຕ້ອງເປີດຜ້າ ເພື່ອໃຫ້ຕົ້ນກ້າໄດ້ຮັບແສງ ເປັນມາດຕະຖານທີ່ຈະຕ້ອງປະຕິບັດແບບນີ້. ຖ້າເລີຍ 3 ວັນແລ້ວບໍ່ເປີດຜ້າ ມັນກໍຈະເກີດການຍືດຕົວຂອງລຳຕົ້ນ ຕົ້ນກ້າ. ການຍືດຕົວນີ້ກໍຊິໃຫ້ເສຍເວລາໃນການສ້າງຄວາມແຂງແຮງ ເພາະວ່າຄັນລຳຕົວຕົ້ນກ້າຍືດ ມັນກໍຊິເປັນຜົນເສຍຫຼາຍກວ່າຜົນດີ. ການດູແລຮັກສາກໍຊິຍາກ ເພາະວ່າລຳຕົ້ນຍາວໆມັນຊິອ່ອນ. ປະມານວ່າຄົບ 3 ວັນກໍຕ້ອງຣີບເປີດຜ້າ ເພື່ອໃຫ້ຕົ້ນກ້າໄດ້ຮັບແສງ.